ເພາະວິວບ່ອນນີ້ກະ ພໍແບບ ເຂົ້າກະຂຽວອ່ອນຂຽວແກ່. ປານພາບວາດ. ໂອ້ ງາມແຮງ. ວິວຄືດີແຮງທຸກຄົນ. ຊິຈອດແບບຊົມວິວກ່ອນແປັບໜຶ່ງ. ນີ້ກໍຄືແບບວິວງາມແຮງທຸກຄົນ. ສະບາຍດີທຸກຄົນ, ມື້ນີ້ກໍຢູ່ໃນຊ່ອງສາວຂະໝຸນເມືອງລາວຄົນເກົ່າຄົນເດີມນັ້ນຄົນ ແລະ ຕອນນີ້ເຮົາກໍຈະອອກເດີນທາງກັນທຸກຄົນ. ກໍຈະອອກໄປແຖວຊາຍແດນຫວຽດນະທຸກຄົນ, ກໍຈະບໍ່ໄປຮອດຊາຍແດນເນາະ, ກໍຈະຢູ່ແຖວອັນບໍລິເວນເສັ້ນທາງແຖວນັ້ນນະທຸກຄົນ. ແຕ່ວ່າເຮົາກໍຈະບໍ່ໄປໄກປານໃດເນາະ, ກໍຄືຈະໄປອັນເລາະເບິ່ງສະຖານທີ່ ແລ້ວກະພູຜາປ່າໄມ້ນະທຸກຄົນ. ເພາະວ່າເຮົາກະຢາກໄປເບິ່ງແດ່ວ່າພູຜາປ່າໄມ້ທາງບ່ອນພຸ້ນນະ ຈະງາມກວ່າຫຼັງບ້ານຂອງເຮົາ ແລ້ວກະບໍລິເວນທີ່ເຮົາເຄີຍໄປຖ່າຍ ຫຼືບໍ່ເນາະ. ອັນນີ້ກະຄືເປັນໂອກາດດີຂອງເຮົາພ້ອມທີ່ເຮົາຈະໄດ້ອອກໄປ ອອກເດີນທາງ. ມື້ນີ້ເຮົາກໍບໍ່ໄດ້ໄປນຳໃຜ, ກໍຄືໄປນຳເອື້ອຍຂອງເຮົາເອງ, ກໍໄປນຳເອື້ອຍຂອງເຮົາ ກໍໄປສອງຄົນເນາະ. ກໍໃຫ້ເອື້ອຍຂອງເຮົາເປັນຄົນຂັບລົດ ແລ້ວເຮົາກໍເປັນຜູ້ຖ່າຍນັ້ນເອງທຸກຄົນ. ກໍຢ່າລືມໄປເບິ່ງເສັ້ນທາງການເດີນທາງຂອງເຮົາທຸກຄົນວ່າຈະເປັນຈັ່ງໃດ, ຈະລົດໃຫຍ່ຫຼາຍປານໃດ, ແລ້ວກະພູຜາປ່າໄມ້ເນາະ, ຕົ້ນໄມ້ຈະມີບໍ່ ຫຼືວ່າພູຜາຈະງາມສ່ຳໃດ. ກະກຽມໄປຮັບຊົມເສັ້ນທາງການເດີນທາງຂອງເຮົາກັນ. ໂອ້ ທຸກຄົນ ວິວງາມແຮງ. ໂອ້ ງາມໆ. ໂອ້ ສວຍມາກເລີຍອະ ເນາະ. ພູຜາແຖວນີ້ກໍແບບຈະລຽນໆກັນເລີຍທຸກຄົນ. ນີ້ຈະບໍ່ແບບນັ້ນເລີຍ ເປັນລຽນຄືໄມ້ກະດານເລີຍທຸກຄົນ. ນີ້ແບບຊື່ໄປເລີຍ. ໂອ້ ໂຄດຄັກເລີຍ. ໄປຊາຍແດນຫວຽດ ບໍ່ແມ່ນນະທຸກຄົນ. ເຮົາຊິບໍ່ໄປຮອດນັ້ນດອກ. ໄປກິນຫຍ້າອີກ ວ່າກໍໄດ້ ບໍ່ຕ້ອງກິນ ພໍເມືອເຖາະ ບໍ່ແມ່ນເນາະ. ນີ້ທຸກຄົນ ກໍຄືຈອດລົດລຽນໆເລີຍ ກະທາງຫອມແຮງທຸກຄົນ. ຢູ່ພຸ້ນນະ ທາງເມືອງາມກວ່າ. ໂອ້ ຄືທາງເມືອງາມແຮງ. ອັນນີ້ກໍເປັນໜອງນ້ຳເນາະ ມີໄຂ່ເຕົ່າເຕັມໆ ເຕັມເລີຍ. ໂອ້ ໂຄດງາມທຸກຄົນ. ພໍວິວບ່ອນນີ້ກະ ພໍແບບ ເຂົ້າກະຂຽວອ່ອນຂຽວແກ່ ປານພາບວາດ. ໂອ້ ງາມແຮງ. ນີ້ ຕອນນີ້ກໍຄືເຮົາກຳລັງລົດເມືອ. ວິວຄືດີແຮງທຸກຄົນ. ຊິຈອດແບບຊົມວິວກ່ອນແປັບໜຶ່ງ. ນີ້ກໍຄືແບບວິວງາມແຮງທຸກຄົນ. ກໍເປັນໂອກາດດີເນາະ ທີ່ໄດ້ມາ ໜ້ອຍນັກທີ່ຈະໄດ້ອອກມາແບບນີ້. ແຕ່ເທື່ອກໍມີແຕ່ຖ່າຍຢູ່ເຮືອນເນາະ, ມື້ນີ້ກໍຄືແບບໄດ້ຖ່າຍຢູ່ເຂດນອກນີ້. ມື້ວານນີ້ກໍວ່າຊິໄປຖ່າຍທຸກຄົນ, ວ່າຊິຖ່າຍກະ ຝົນຟ້າບໍ່ອຳນວຍຄວາມສະດວກໃຫ້ເນາະ, ກະຝົນໄລ່ ກໍຄືແບບເຮົາກໍເລີຍລ້ຽວໂຄ້ງກັບມາເຮືອນຄືເກົ່າ ແລ້ວກໍຖ່າຍຢູ່ເຮືອນຄືເກົ່າ. ມື້ນີ້ກໍຄືແບບທ້ອງຟ້າເປັນໃຈເນາະ ແລ້ວເຮົາກໍອອກມາຖ່າຍໃຫ້ທຸກຄົນໄດ້ເບິ່ງ. ດຽວເຮົາກໍຈະໄດ້ເລີ່ມເດີນທາງຕໍ່ໄປອີກທຸກຄົນ ໄປເບິ່ງອີກຈຸດໜຶ່ງ ກໍຄືຈຸດນັ້ນກໍຄືແບບເປັນສາມແຍກເນາະທຸກຄົນ ກໍຄືແບບງາມແຮງເນາະ. ດຽວໄປເບິ່ງກັນທຸກຄົນວ່າຈະເປັນຈັ່ງໃດ. ໂອ້ ວິວໂຄດດີເລີຍທຸກຄົນ. ທາແດນ. ຕອນນີ້ກໍຄືເຮົາມາຮອດແລ້ວ ກໍບ່ອນນີ້ກໍຄືແບບວິວກໍຄັກເລີຍທຸກຄົນ. ນີ້ກໍຢູ່ໃກ້ກັບສາມແຍກເລີຍ ແຍກພຸ້ນແຍກພີ້ ຮ່າໆ. ນີ້ຂ້າງຫຼັງກໍຈະເປັນປະມານນີ້ນະທຸກຄົນ. ກໍຄືວິວໂຄດດີເນາະ ກໍຄືງາມແຮງເນາະ. ເຮົາກໍແບບໄດ້ປ່ຽນເນາະ ບັນຍາກາດເນາະ ໃຫ້ທຸກຄົນເນາະ. ມື້ນີ້ກະໄດ້ປ່ຽນເປັນມາແບບຖ່າຍທຳບັນຍາກາດເນາະ ແຖວໃກ້ໆບ້ານເນາະ ໃຫ້ທຸກຄົນໄດ້ເບິ່ງໄດ້ເຫັນເນາະ. ມື້ນີ້ກະຈະເປັນແບບປະມານນີ້ທຸກຄົນ. ວິວທາງຫຼັງກໍຄືງາມແຮງເນາະ. ເຮົາກໍຈະມາເບິ່ງອີກວ່າ ກັບວິວອັນທຳມະຊາດຫຼັງພູເຂົາເນາະ. ແຖວພູເຂົາກໍຄືງາມແຮງທຸກຄົນ ກໍບໍ່ຕ່າງຫຍັງກັບແຖວເຮືອນເຮົາເລີຍ ກໍບໍ່ແພ້ກັນເລີຍກັບຄວາມງາມເນາະ. ແຖວນີ້ກໍຄືແບບ ໂອ້ ວິວກໍຄືແບບວິວດີແຮງທຸກຄົນ ນີ້ຍອມຮັບເລີຍເນາະ. ຄລິບນີ້ກໍຈະຈົບພຽງເທົ່ານີ້ນະທຸກຄົນ. ມື້ນີ້ກໍໄດ້ຖ່າຍບັນຍາກາດເນາະ ການໄປການມາເນາະ ແຖວນີ້ໃຫ້ທຸກຄົນໄດ້ເບິ່ງ. ກະຄລິບນີ້ກໍຈະຈົບພຽງເທົ່ານີ້ທຸກຄົນ. ກະຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ນ້ອງປາດຄົນນີ້ ສາວຄຳມ່ວນຄົນນີ້ຈ້າ. ກະຢ່າລືມຮັບຊົມກັນ ຮັກແພງກັນໄປດົນໆເດີ. ຄລິບນີ້ກະຈະຈົບພຽງເທົ່ານີ້ ພົບກັນໃນຄລິບຕໍ່ໄປ. ບາຍບາຍ.